Hola a todos, bienvenida a Señorita Española. Me llamo Tukta y pueden llamarme Tukta. Hoy los voy a llevar a ver los saludos en español. Vamos a ver. ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງ Señorita Española ແລະ ມື້ນີ້ຕຸກຕາຈະພາທຸກຄົນມາຮູ້ຈັກຄຳສັບພາສາສະເປນງ່າຍໆ ແບບສະໄຕຕຸກຕາເອງ ແລະ ຄຳສັບທຳອິດທີ່ຈະເອົາມານຳສະເໜີກໍຄືຄຳວ່າ Hola. Hola ແປວ່າສະບາຍດີ. ໂອເຄ. ເຊິ່ງໃຊ້ທັກທາຍສະບາຍດີກັບຄົນໃນຄອບຄົວ, ໝູ່ຄູ່, ຄົນສະໜິດ, ຄົນຮູ້ຈັກ, ຄົນອາຍຸລຸ້ນລາວຄາວດຽວ ຫຼື ລຸ້ນນ້ອງເນາະ, ຄົນທີ່ອາຍຸນ້ອຍກວ່າເຮົາ. ໂອເຄ. ບໍ່ແນະນຳໃຫ້ໃຊ້ກັບຄົນທີ່ອາຍຸສູງ ຫຼືວ່າຜູ້ອາວຸໂສກວ່າເຮົາ ເພາະມັນເປັນຄຳບໍ່ຄ່ອຍຈະເປັນທາງການ. ຄຳວ່າ Hola ແມ່ນໃຊ້ໄດ້ທຸກຊ່ວງ, ທຸກຕອນ, ທຸກເວລາ, ບໍ່ຈຳກັດເຊົ້າ ສວຍ ແລງ ຫຼືອີ່ຫຍັງແບບນີ້ເນາະ. ໂອເຄ. ເຊັ່ນວ່າ ຂ້ອຍຢາກທັກທາຍໝູ່ເນາະ ຫຼືວ່າເຫັນໝູ່ຢາກເອີ້ນໝູ່ ຫຍັງປະມານນີ້ຫັ້ນນະ, ແບບໝູ່ສະໜິດ ຄົນກັນເອງເນາະ, ເຮົາກະສາມາດໃຊ້ວ່າ Hola amigo, hola amiga ລັກສະນະປະມານວ່າ ເຮີ້ຍສ່ຽວ ອີ່ຫຍັງປະມານນີ້ຫັ້ນນະ. ບາງທີເຮົາກະສາມາດເອົາຊື່ເຂົາເຈົ້າມາໃສ່ໄດ້ເລີຍ, ກະຄືປະມານແບບວ່າ Hola Anna. ໂອເຄ. ກະປະມານແບບ ເຮີ້ຍແອນນາ ອີ່ຫຍັງປະມານແບບນີ້. ຫຼືຈະໃຊ້ກັບຄົນໃນຄອບຄົວເນາະ ທີ່ວ່າສະໜິດສະໜົມເນາະ ຫຼືແບບອາດຈະເປັນອ້າຍເອື້ອຍນ້ອງເຮົາ ຫຼືຫຍັງປະມານນີ້ຫັ້ນນະ, ກະລັກສະນະປະມານແບບ Hola hermano, ¿dónde vas? ເຮີ້ຍອ້າຍ ເຈົ້າຊິໄປໃສ? ປະມານແບບນີ້ຫັ້ນນະ. ເອົາໄວ້ແບບໃຊ້ກັບຄົນໃນຄອບຄົວທົ່ວໄປໄດ້. ຫຼືວ່າເຮົາຢາກໃຊ້ໃຫ້ມັນສຸພາບໜ້ອຍໜຶ່ງ ເບິ່ງຄືເຮົາມີມາລະຍາດເນາະ, ເອົາໄວ້ຖາມສະບາຍດີຜູ້ຫຼັກຜູ້ໃຫຍ່ ຜູ້ອາວຸໂສກວ່າເຮົາເນາະ, ກະສາມາດເລືອກໃຊ້ຄຳວ່າ Buenos días, Buenas tardes, Buenas noches. ເຊິ່ງສາມຄຳນີ້ຈະເປັນຄຳທີ່ເອີ້ນວ່າທາງການ ແລະ ສຸພາບເນາະ, ໃຊ້ໄດ້ກັບທຸກຄົນ ທຸກສະຖານະການເລີຍ. ແຕ່ສາມຄຳນີ້ມັນຈະມີຂໍ້ຈຳກັດ ກໍຄືມັນຈະໃຊ້ໃນຊ່ວງເວລາທີ່ແຕກຕ່າງກັນ ເຊັ່ນວ່າ Buenos días ກໍຄືເອົາໄວ້ໃຊ້ສະບາຍດີຕອນເຊົ້າ, Buenas tardes ເອົາໄວ້ໃຊ້ສະບາຍດີຕອນສວຍ ແລະ Buenas noches ເອົາໄວ້ໃຊ້ສະບາຍດີຕອນແລງ. ໂອເຄ. ແລະ ຄຳຕໍ່ໄປກໍຄືຄຳວ່າ ¿Qué tal? ¿Qué tal? ແປວ່າ ເປັນຈັ່ງໃດ ແນວໃດ ສະບາຍດີບໍ່? ເອົາໄວ້ຖາມກັບໝູ່ຄູ່ ຄົນສະໜິດ ຄົນຮູ້ຈັກ, ເພາະຄຳນີ້ມັນເປັນຄຳບໍ່ຄ່ອຍສຸພາບປານໃດ, ບໍ່ໄດ້ເປັນທາງການເນາະ, ບໍ່ແນະນຳໃຫ້ໃຊ້ກັບຜູ້ຫຼັກຜູ້ໃຫຍ່. ຕົວຢ່າງເຊັ່ນວ່າ Hola, ¿qué tal? Hola Anna, ¿qué tal? ປະມານນີ້ເນາະ. ໂອເຄ. ຕາມພາສາໄວລຸ້ນເນາະ ທີ່ເຂົາເຈົ້າເອີ້ນໃຊ້ແບບກັບຄົນສະໜິດສະໜົມ ຫຍັງປະມານນີ້, ເອົາໄວ້ຖາມສາລະທຸກສຸກດິບຂອງເຂົາເຈົ້າເນາະ. ແລະ ຄຳສຸດທ້າຍກໍຄືຄຳວ່າ ¿Cómo está? ¿Cómo está? ແປວ່າ ເປັນແນວໃດ ສະບາຍດີບໍ່? ຟັງຈາກນ້ຳສຽງແລ້ວກໍຄືແບບສຸພາບຂຶ້ນໜ້ອຍໜຶ່ງແມ່ນບໍ່ລະ? ແມ່ນແລ້ວເນາະ, ຄຳວ່າ ¿Cómo está? ກໍຄືໄວ້ໃຊ້ສຳລັບຄົນທີ່ວ່າອາຍຸສູງເນາະ, ຜູ້ອາວຸໂສ, ເອົາໄວ້ຖາມຜູ້ຫຼັກຜູ້ໃຫຍ່ແຫຼະວ່າເປັນແນວໃດ ສະບາຍດີບໍ່? ປະມານນີ້. ສະຫຼຸບ ແລະ ທົບທວນໜ້ອຍໜຶ່ງເນາະ, ຄຳວ່າສະບາຍດີພາສາສະເປນ ມີໃຫ້ເລືອກໃຊ້ກໍຄືວ່າ Hola, Buenos días, Buenas tardes, Buenas noches. ແລະ ສະບາຍດີບໍ່ ເປັນແນວໃດ ສາມາດເລືອກໃຊ້ຄຳວ່າ ¿Qué tal? ¿Cómo estás? ¿Cómo está? ຖ້າເບິ່ງຈາກສອງຢ່າງນີ້ເນາະ, ເຮົາສາມາດເລືອກໃຊ້ໄດ້ເລີຍວ່າເຮົາຈະເອົາໃຊ້ຄູ່ກັບອີ່ຫຍັງເນາະ, ກໍຄືຄຳວ່າ Hola, ¿qué tal? Hola, ¿cómo estás? ຫຼືວ່າ Buenos días, Buenas noches, Buenas tardes ໃຊ້ກັບ ¿Cómo está? ແບບນີ້ກໍໄດ້. ແລະ ສຳລັບຄລິບນີ້ກໍຈົບພຽງເທົ່ານີ້, ຫວັງວ່າທຸກຄົນຈະມັກ. ຖ້າມັກກໍຢ່າລືມກົດໄລ້ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ກັບຕຸກຕາໄດ້ເຮັດຄລິບຕໍ່ໄປແດ່ເດີ້. ແລະ ຖ້າຫາກວ່າແມ່ນໃຜສົນໃຈຄຳສັບໃດກ່ຽວກັບພາສາສະເປນ ຫຼື ຢາກຮູ້ກ່ຽວກັບຫຍັງ, ຢ່າລືມຄອມເມັນໄວ້ ກ້ອງຄອມເມັນໄວ້ເດີ້ ເພື່ອຈະໄດ້ເຮັດເປັນຄລິບຕໍ່ໄປ. ແລະ Deseo a todos buena suerte, feliz la vida y aprendizaje. ຂໍຂອບໃຈ. Muchas gracias. Nos vemos. Chao.